ໃກ້ຊິໄດ້ເຫັນເຊໂນແລ້ວ ບຸນມີບຸນເພັງ. ນ້ອງລອຍເຄີຍເຫັນຈັກເທື່ອແລ້ວຕັ້ງແຕ່ເກີດມານີ້? ບໍ່ເຄີຍເຫັນ. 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 ບໍ່ເຄີຍເຫັນຈັກເທື່ອ. ມັນເປັນແບບໃດ? ຈັກມັນເປັນແບບໃດ? ນ້ຳເສຍດາຍຢູ່ບໍ່ເນາະ? ຟັງຊື່ວ່າເຊນີ້ ຊົມຊິນ້ຳເສຍດາຍເນາະ. ເຊບໍ່ມີນ້ຳ ເຊໂນ ມັນເປັນຕົວເມືອງ. ຍັງເຂົາເອົາເຮືອນ ໃຜຊິເອົານະ? ເຈົ້າກໍລັອກໄວ້ແລ້ວ ລັອກໄວ້ແກັບນີ້ແຫຼະ ກຸນແຈ ເພິ່ນມີກຸນແຈໃຫ້ລັອກ. ໄວ້ໂລດ ກຸນແຈກໍມີ ອັດໄວ້ເບິດ. ນັ້ນ ຢ້ານເຂົາກຶເອົາເສື້ອ ເອົາອັນນັ້ນເນາະ. ໂອ້ຍ ໃຜຊິເອົາເສື້ອ ເສື້ອເຂົາກໍມີ. ບໍ່ເອົາດອກ. ໂຈນ. ໂຈນ ໂຈນ. ໄດ້ໃຊ້ເສື້ອງາມມື້ນັ້ນ ບ່າວລາວຊື້ມາໃຫ້ນະ. ຄືວ່າໄດ້ເສື້ອມີໝວກສົມໃຈແລ້ວ ບໍ່ແມ່ນບໍ່? ຮະ? ມີ. ໄດ້ຈັກໂຕແຫຼະ ເສື້ອມີໝວກ? ສອງໂຕ. ໄດ້ສອງໂຕ. ຟ້ອນບໍ່ ໄດ້ເສື້ອມີໝວກ? ຮະ? ຄືບໍ່ຟ້ອນ? ໄດ້ເສື້ອມີໝວກກໍຕ້ອງ ເຢ້ ໄດ້ເສື້ອມີໝວກແລ້ວ. ນ້ອງບຸນເພັງ ນ້ອງບຸນເພັງໄດ້ຈັກໂຕ? ຫຼາຍໂພດເຈົ້ານະ. ມື້ໃດຊິໄປໂຮງຮຽນບັດນີ້? ມື້ໃດຊິໄປໂຮງຮຽນບັດນີ້? ຄືເວົ້າວ່າຊິໄປໂຮງຮຽນເລີຍ ຫາບໍ່ໄປເທື່ອ. ຫຶ? ຢ້ານບໍ່ໄດ້ໄປເລີຍນະ ນີ້ຄຶດຊິ ພໍ່ຂ້ອຍຊື້ໃຫ້ປຶ້ມ. ຖ້າພໍ່ຊື້ປຶ້ມໃຫ້ກ່ອນ. ພໍ່ເຈົ້າໄດ້ຈັກໂຕ? ພໍ່ເຈົ້າເສື້ອນະ ກິນກະດູກເດ້ ຄາຄໍເດ້. ເບິ່ງເດີ ເບິ່ງເດີ. ວ່າຊິອາກແອກ ຫາຍຮອດລູກ ບາດ ເກກັບລູກ ເບິ່ງແດ່ ມັນໄປກິນກ້າງປາຄາຄໍ ໂອ້ຍ ບໍ່ມີ ເອົາອອກບໍ່ໄດ້ເດ້ ຍັງໄກແພດໄກໝໍຢູ່. ລະວັງເດີລູກເດີ. ເອົາອັນນັ້ນນຳ ກ້າງນະເຈົ້າ. ໄປຍັງ ເອົາໄປຍັງ ລູກຍັງກິນຢູ່ບໍ່? ແມ່ກໍຍັງກິນຄືກັນ ປາປົບລູກເນາະ. ຍາດກັນກິນເນາະ. ເອົາໄປຊັ່ງອັນນັ້ນ ຍົກໄປຍົກມາ. ມາພີ້ ບຸນມີ ບຸນມີ ມາພີ້. ຍົກໄປ ເຈົ້າຈົກເຂົ້ານະໃຫ້ລູກນຳເດີ. ຈົກເຂົ້າໃຫ້ລູກນັ້ນ. ຈົກເຂົ້າ. ມັນເຕັມແລ້ວ. ນັ້ນ ເອົານ້ຳ ເອົານ້ຳໂລດບາດ. ເອົານ້ຳໃຫ້ກິນ. ເອົານ້ຳໃຫ້ລູກກິນ. ກິນບໍ່ເປັນເລີຍ ກິນ ໂອ້ ບັກ. ລູກຜູ້ຍິງກໍວ່າບັກເນາະ. ແມ່ກັບລູກກິນເຂົ້າບໍ່ອີ່ມ ລູກສາວຫັ້ນ. ລູກໄກ່ຕອດກັນເດ້. ຈັກໜ້ອຍເອົາເຂົ້າລົງເກືອເດີ ຈັກໜ້ອຍເດີ. ເພາະວ່າເຂົາເຈົ້າຊື້ມາ ເຮົາຊື້ນຳເຂົາເຈົ້າແຫຼະ ລາງເທື່ອເຂົາທັນໄດ້ເກືອເນາະ. ແມ່ນແລ້ວ. ເຮົາຕ້ອງເກືອມັນ. ເກືອມັນຈັກເລັກຈັກໜ້ອຍ ແລ້ວກໍເອົານ້ຳໃຫ້ມັນກິນນຳ. ບໍ່ຊື້ຕະຫຼາດໄດ້ ຊື້ທາງມາແລ້ວ ບໍ່ແມ່ນຕະຫຼາດ. ແຕ່ນີ້ ມານີ້ ມານີ້ເຈົ້ານະ. ນີ້ໆ ເອົານີ້ມາ. ເຂົາກິນອັນນີ້ແລ້ວ. ຢາ. ກະຢາຕົວະ ນ້ອງກິນແລ້ວ. ອີ່ມແລ້ວກະຢາແຫຼະເນາະ. ຂ້ອຍບໍ່ໄດ້ອີ່ມລະຂ້ອຍ. ກິນແຕ່ເຊົ້າອີ່ມພຸ້ນແຫຼະ ບໍ່ອີ່ມ. ກິນຈົນອີ່ມພຸ້ນແລ້ວ. ກິນເຂົ້າແບບຍາດກັນກັບລູກແດ່ ບັດນີ້ຖ້າວ່າລູກນອນແລ້ວກິນໂລດ ຈັ່ງບໍ່ໄດ້ສໍ້ກັນ ບັດແລ້ວຈັ່ງປ້ອນລູກຕ່າງຫາກ. ຖ້າວ່າລູກຕື່ນແລ້ວປ້ອນ ບັດນີ້ໃຫ້ລູກອີ່ມແຫຼະ ສຳບາຍແມ່. ອັນນີ້ລູກກໍຢາກ ແມ່ກໍຢາກ ຈັກໂຕໃດຊິກິນໂຕໃດເນາະ. ແມ່ນ. ກິນເຂົ້າ ອັນນີ້ແຫຼະເຂົາເອີ້ນວ່າກິນເຂົ້າແບບມີຄວາມສຸກ ມັນຕ້ອງມີສີສັນ ມັນຕ້ອງມີສຽງ. ແມ່ນບໍ່ນ້ອງລອຍ? ຕ້ອງມີສຽງກິນເຂົ້າມັນຈັ່ງແຊບເນາະ. ບັດພໍ່ຢູ່ກໍແບບນີ້ບໍ່? ແບບນີ້ ແບບນີ້ຄືກັນເລີຍ. ຕ້ອງປ່ຽນກັນຄົນລະເທື່ອ ບັດນີ້ພໍ່ກິນເທື່ອໜຶ່ງ ແມ່ກິນເທື່ອໜຶ່ງ. ນ້ອງລອຍເອົາມາໃກ້ໆ. ເປັນຫຍັງນະ ເປັນຫຍັງນະ ເອົາມາໃຫ້ ເອົາໃຫ້ ເອົາໄປກິນ ໄປກິນນຳນີ້ ໄປກິນນຳນີ້ກ່ອນ ເຈົ້ານະ ຈຸຂ້ອຍຊິເອົາໃຫ້. ກິນກັນ ໄປກິນນ້ຳບໍ່? ກິນເຂົ້າ ກິນເຂົ້າຍັງບໍ່ອີ່ມ ກິນໃຫ້ມັນອີ່ມກັນເຂົ້ານະ ຈັບໄວ້ໃຫ້. ຕຶຕິ່ງຕຶງ ຕຶຕິ່ງຕຶງ ເອົານັ້ນຢູ່ ເອົາມາ ເຈົ້າເອົາມາ. ກິນໃຫ້ມັນອີ່ມກ່ອນ. ກິນ ຈັກລູກໄປກວນຢູ່ ບໍ່ໄດ້ກິນເຂົ້າຈັກເທື່ອ ບໍ່ອີ່ມຈັກເທື່ອນີ້. ຄລິບນີ້ນັ່ງກິນເຂົ້າໝົດມື້ ນ້ອງລອຍ. ຄລິບກິນເຂົ້າແຫຼະ ອັນນີ້ນະ ພີ່ນ້ອງ FC ເນາະ. ແມ່ນ ທຳຄລິບບໍ່ກິນເຂົ້າກໍບໍ່ກິນເຂົ້າ ອັນນີ້ຕ້ອງມີຄລິບກິນເຂົ້າ ເພາະວ່າມາຫານ້ອງລອຍແຕ່ລະເທື່ອ ມັນຕ້ອງມີຄລິບກິນເຂົ້າ. ຖ້າວ່າບໍ່ມີກິນນະ ເພິ່ນບໍ່ມີແນວກິນ. ຊ່ວງບໍ່ມີແນວກິນເນາະ ຊ່ວງບໍ່ມີແນວກິນ. ໃຄດອກ ຊ່ວງນີ້ຜົວລາວໄປຫາກັບເຂົ້າມາໄວ້ ກັບບ່າວລາວກໍຊື້ປາມາໄວ້ຫຼາຍໂຕເຕີບນຳກະຕັງ ກໍຄືຊ່ວງນີ້ກໍຍັງໂອເຄ. ແມ່ນ. ຊ່ວງນີ້ຍັງໂອເຄຢູ່ ແນວຢູ່ແນວກິນ ຖືວ່ານັ້ນຢູ່. ມີແຕ່ຊິໄປອັບເດດທາງບ້ານນາງແດງ ບ້ານພອນວິໄລ ແລ້ວກະເດີນທາງກັບ ພີ່ນ້ອງເອີຍເນາະ. ແມ່ນ. ມື້ນີ້ກໍຖືວ່າຍາວມາທາງນີ້ ໃຫ້ເອົາໄກ່ມາສົ່ງ. ແມ່ນ ເອົາໄກ່ມາສົ່ງນາງລອຍ. ສັດລ້ຽງເນາະ ສັດລ້ຽງ ພີ່ນ້ອງເອີຍ ຕ້ອງຮູ້ເຮັດ ແລ້ວກໍຮູ້ລ້ຽງ. ແມ່ນ ມັນອອກແມ່ແຜ່ລູກຫຼາຍກໍໄດ້ຫຼາຍບັດນີ້. ພັດທະນາຕົວເອງຂຶ້ນ. ຕ້ອງຮັກສາເດ້ນ້ອງລອຍເອີຍ. ຄັນກັບເຂົ້າບໍ່ໝົດນີ້ບໍ່ໄດ້ຢາເດ້. ອ້າວ ເວົ້າຫຍັງອີກບັດນີ້? ໄປເອົາມາໃໝ່. ເອົາມາໃໝ່ ແລ້ວບາດ ແຕ່ວ່າຈົ່ງໄວ້ໃຫ້ຜົວ ບໍ່ຍອມຈົ່ງນະ ຕ້ອງເຮັດໃໝ່ ບັດຜົວມານີ້ບໍ່? ເຮັດໃໝ່. ໃຜເປັນຄົນເຮັດກັບເຂົ້າແຕ່ລະມື້? ຂ້ອຍນີ້ແຫຼະເຮັດ. ຜົວບໍ່ໄດ້ເຮັດໃຫ້ກິນບໍ່? ເຮັດບໍ່ແຊບບໍ່ ຜົວເຮັດ? ເຮັດບໍ່ແຊບ. ຜົວເຮັດບໍ່ແຊບ ຕ້ອງເມຍເຮັດເອງ. ເຫັນໄໝ ຮັບນຳລູກຈັ່ງນັ້ນມັນຂວ້ຳນະຫະ. ບໍ່ໄດ້ກິນຊ້ຳເດ້. ເຮັດບໍ່ໄດ້ກິນຕື່ມອີກ. ຢາແລ້ວນ້ອງເພງ. ຍັງບໍ່ຢາອີກ ຄັນແມ່ບໍ່ຢາບໍ່ຍອມຢາ. ໂອ້. ໄປ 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 ຈົ່ງໄວ້ພໍ່ອີກ. ອັນນີ້ກໍຢ້ານແມ່ກິນໝົດ. ຈັບຈະບີຈັກໜ່ອຍມັນຂວ້ຳນະ. ບໍ່ຄວາມໄດ້ເດ້ ຈັກໜ່ອຍ. ກິນເລີຍຕິແມ່ເຈົ້ານະ. ບໍ່ມີກໍອີກປີໜ້າພຸ້ນຈັ່ງຍາດກິນນຳເຂົາເຈົ້າ. ເຈົ້າຍັງນ້ອຍຢູ່ ຈັກໜ້ອຍກ້າງຊິຄາຄໍ. ຈຳໄວ້ກ່ອນຕອນນີ້ ແມ່ເຈົ້າກິນ ກິນໄວໆເດີນ້ອງດອຍເດີ. ຢ້ານລູກເຈົ້າໄຫ້ນີ້ ມັນເມື່ອຍແລ້ວ ຮູ້ສຶກເມື່ອຍແລ້ວ ແມ່ນບໍ່ບຸນມີ? ฉันรู้สึกเหนื่อยแล้ว. ຈັກໜ້ອຍຈັ່ງໃຫຍ່ຈັກໜ້ອຍອີກປີໜ້າເນາະ. ປີໜ້າຈັ່ງອັນຈົກກິນເຂົ້າໄດ້. ອາແກດ ອາແກດ ຊີ້ນະ ມາບັດ ມາພຽງ ຮະ ທຳລາຍ ມາລາເຮັດໃຫ້ເຮືອນເນາະ. ເອີ ທຳນີ້ນະ ບໍ່ ນ້ອຍ ນ້ອຍກວ່າເຮືອນເຈົ້າ ເຮືອນນາງແຫຼງຊ່ຳ. ເຮັດໃຊ່ນະ. ຮະ? ຕົວໜ້າເຮືອນເຈົ້າເດ້ ສວນລາວນະ. ເຮັດຢູ່ວັງນ້ຳກອກລາວນີ້ ເຈົ້າຮູ້ແລ້ວບໍ່? ເອີ ເຮັດຢູ່ຫັ້ນແຫຼະ. ຢູ່ອີກບໍ່? ເອງລາວ. ເຈົ້າດີໃຈຢູ່ບໍ່ ລາວໄດ້ເຮືອນ? ເຮືອນເອື້ອຍກໍໄດ້ ເຮືອນນາງແດງກໍໄດ້ ພອນວິໄລກໍໄດ້ ດີໃຈເນາະ. ລາງເທື່ອບັດເຮົາໄປພຸ້ນກໍພໍໄດ້ ນອນເນາະ ນອນຢູ່ນຳເອື້ອຍ. ນອນຈັກມື້ສອງມື້ກໍມາ. ລາວຍັງບໍ່ໄດ້ມາຈັກເທື່ອບໍ່ ຈາກຕະກີ້ນະ? ກໍແຕ່ມາຕະກີ້ຍັງບໍ່ມາຈັກເທື່ອບໍ່? ເທື່ອຫຼາຍວ່າລາວມາເອົາໄມ້ແມ່ນມະຂາມບໍ່ຕອນນັ້ນ? ລາວວ່າຊິມາເອົາໃນຜັກໂດດບໍ່ໄດ້ເນາະ. ນ້ອງລອຍບໍ່ໃຫ້ລາວບໍ່? ໃຫ້ມັນໝົດຕິ. ເພາະວ່າຂ້ອຍເອົາໄປໃຫ້ລາວຫຼາຍຢູ່ໃນຜັກນະ ມີແຕ່ວ່າລາວຢ່າປູກແຫຼະ ລາວຊິເຮັດເຮືອນແລ້ວກ່ອນ ແລ້ວຈັ່ງຊິວ່າກັນໃໝ່ລາວ. ລາວຊິໄປປູກຢູ່ນາລະຫວາ? ຢູ່ນາກໍປູກເຕັມນີ້ນະ ຂ້ອຍເອົາໃນຜັກມາໃຫ້ສາມເທື່ອ ເອົາໄປໃຫ້. ອັນນີ້ແຫຼະ ລາວເຮືອນລາວແລ້ວແລ້ວ ຈັ່ງໃຫ້ລາວເຮັດສວນໃໝ່. ຊ່ວງນີ້ໃຫ້ລາວເອົາເຮືອນກ່ອນ. ໄຫ້ອີກແລ້ວນ້ອງລອຍ ກິນຈົນໄຫ້. ຫຍັງນະ? ບໍ່ໄປ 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 ໃຫ້ແມ່ກິນກ່ອນ. ອັນນີ້ ອັນນີ້ ນີ້ ນີ້ ພີ່ ແກດ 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 ນີ້ ແກດ ແກດ ແກດ. ໂອ້ ມາເອົາລູກໃຫ້ນ້ອງລອຍ ຄລິບນີ້ກໍໄດ້ພີ່ນ້ອງເອີຍເນາະ ເພື່ອເພິ່ນຊິເບີຍເຂົ້າອີ່ມ. ເພື່ອເພິ່ນຊິສະເຫວີຍເດ້ ສະເຫວີຍ. ເພິ່ນຊິສະເຫວີຍ. ກິນເຂົ້າ ເຂົ້າເຫ່ຍຍ້າຍຢູ່ນຳເພື່ອນ ບາງແນວອັນເດັກນ້ອຍເນາະ. ນະ ຂໍແດ່ ຂໍແດ່. ໄດ້ຍິນແຕ່ສຽງ FC ເບິ່ງໃຫ້ FC ເບິ່ງ ນາງມີນາງໜ້ອຍໜຶ່ງ. ເອບ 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 ນະ ທຳຫຍັງຄາຄໍບັດ. ອາແກດ ອາແກດຢູ່ຫັ້ນແຫຼະນ້ອງລອຍ. ຄືລຽກລູກລຽກອາແກດແຫຼະນ້ອງລອຍ. ມີແຕ່ວ່າຊິອັນນັ້ນແຫຼະ ບ່າວຈອຍ ຂ້ອຍຊິຈົບຄລິບແລ້ວບາດ. ມັນຍາວເດ້ ຈະຈັບລູກລາວຖ້າເດີ. ຈົບຄລິບກ່ອນ ຈົບຄລິບເລີຍ ແລ້ວກໍມາຈັບໄດ້ເຈົ້ານະ. ຄລິບກິນເຂົ້າ ຄລິບກິນເຂົ້າໂດຍຕົງ ພີ່ນ້ອງເອີຍເນາະ. ໂອ້ ຈົນຖ້ວຍເດືອດ ໂອ້. ອໍ ຄຳບໍ່ເບິດນີ້ແມ່ນບໍ່ຢ່າອີ່ຫຼີ. ປ່ອຍລູກນ້ອງລອຍໄປກ່ອນ. ເບິດລະ ໃຫ້ເອົາໄປ ລຸຍ ລຸຍ ພີ່ນ້ອງ ອາແກດ ອາແກດ ອາແກດ. ເອົາ ພີ່ນ້ອງເນາະ ຄລິບນີ້ກໍປະມານນີ້ແຫຼະ ພີ່ນ້ອງ. ແມ່ນ ເນາະ ກັບມາແລ້ວເນາະ ແລ້ວກໍຕ້ອງກິນໃຫ້ FC ເບິ່ງ. ກຽດ ເອົາ ຖ້າວ່າບໍ່ມີແນວກິນ ລາວກໍບໍ່ໄດ້ກິນ ພີ່ນ້ອງເອີຍ. ແຊບບໍ່ນ້ອງລອຍ? ຄືວ່າມາມື້ນີ້ກໍລາວໄດ້ກິນແກງປາ ປາດຸກ ຈັດໜັກຈັດເຕັມ. ປາຄໍລາວທັນໄດ້ແກງ ຍັງເຫຼືອປາຄໍບາດ. ມີແຕ່ຊິໄດ້ເດີນທາງໄປທາງບ້ານປາພອນວິໄລພຸ້ນແຫຼະ ບາດນີ້ ພີ່ນ້ອງເນາະ. ແມ່ນ. ວ່າຜິດພາດການໃດກໍຕ້ອງກາບຂໍໂທດຂໍອະໄພ ໃຫ້ງູເມືອພຸ້ນເລີຍ ເຂົ້າບ້ານນາງແດງ. ໂອເຄ ພີ່ນ້ອງເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຖ້າຜິດພາດປະການໃດກໍຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງເນາະ. ຊິພາພໍ່ແມ່ພີ່ນ້ອງໄປເບິ່ງໄກ່ ຢ່າລືມເດີນ້ອງລອຍເດີ ເກືອໄກ່ ເກືອໄກ່ເດີ ແລ້ວກໍເອົານ້ຳໃຫ້ມັນກິນເດີ. ເຂົ້າໃຈບໍ່ລະ? ເອົານ້ຳໃຫ້ມັນກິນ. ເຂົ້າໃຈ. ກິນເຂົ້າແລ້ວເອົາໃຫ້ມັນກິນໂລດໃດ ມັນຕາຍເທື່ອໃດ ໄກ່ເຈົ້ານະ. ໄປພີ່ນ້ອງ ໄປເບິ່ງກ່ອນພີ່ນ້ອງເອີຍ. ມັນໄປແລ້ວບໍ່ໄກ. ໂທ້ ເຮືອນນາງລອຍ ສວນຜັກສວນຫຍ້າລາວກໍໝາກ ອັນນັ້ນກໍໝາກແລ້ວພີ່ນ້ອງເອີຍ. ນ້ອງເພງເອົານ້ຳໃຫ້ມັນກິນແດ່ ໃສ່ກະລະມັງໜ້ອຍ ໄປຕັກໄປນຳໄໝ ອັນນີ້ກໍຊາມໜ້ອຍ ລົງມາ ຊາມແຕກແລ້ວ ເອົາກະຊາ ແຕກກະຊາມັນມາ ເອົາມາເລັວ ນີ້ໃສ່ນີ້ໄວ້ ນີ້ໆໆ ໃສ່ນີ້ໄວ້ ນີ້ໄກ່ ນີ້ໆ ອັນນີ້ຫົວບໍ່? ເອົາເຂົ້າໃຫ້ມັນກິນໄປ ໄປເອົາໄວ້ ໄປໄວ້ ຊິເປີດໃຫ້ນີ້. ນີ້ແຫຼະພີ່ນ້ອງ ໄກ່ ຍ່າງໄດ້ແລ້ວ. ນ້ອງລອຍລົງມາເກືອໄດ້ໄໝ? ນີ້ແຫຼະພີ່ນ້ອງເອີຍເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ.